ເກີດຫຍັງຂຶ້ນນີ້? ກະແຈປ້າເຫ່ຍ. ຊິທຸບເຮືອນບໍ່ດຽວນີ້? ໝໍທິງໂວຍວາຍຫຍັງກິນນີ້? ຢາກເຂົ້າໃນ. ຢາກເຂົ້າໃນ. ອັນໂອ້ຍ ກະແຈໄປໃສຊະປະ? ໂອ້ຍ ໄປເກັບອັນຢານາງແລ້ວບໍ່ໄດ້ເອົາໄປນຳ ກະຕາໄວ້ໃນ. ກະແຈຢູ່ໃນບໍ່ ຫຼືວ່າມັນເຫ່ຍ? ກະແຈແລ້ວໃສ່ນີ້ ໄປເຫ່ຍໃສ່ໃນຖົງເສື້ອນີ້. ແລ້ວຊິເຮັດແນວໃດບາດນີ້? ຄ້ອນຂ້ອຍແລ້ວຊິໄປອັນນັ້ນ. ມັນຕີບໍ່? ເຂົ້າບໍ່ໄດ້. ຄ້ອນຂ້ອຍຊິມາທຸບຖິ້ມໂລດແຫຼະ. ກາງຄືນກໍນອນຢູ່ນອກພີ້ດອກ. ກະແຈນ້ອຍໆນີ້. ແຕ່ວ່າບໍ່ມີບັນຫາດອກ ຫັກຫຼານ ຕີແລ້ວມັນກໍໃຊ້ບໍ່ໄດ້ແລ້ວບາດນີ້. ໂອ້ຍ ແລ້ວກໍເອົາມາໃໝ່ ຊື້ມາໃໝ່. ມັນເຮັດໄດ້ຊະ ມັນເຂົ້າບໍ່ໄດ້ແລ້ວເນາະ. ເຂົ້າບໍ່ໄດ້ ເຮັດໄດ້. ອີຫຼ້າດີໃຈຫຼາຍນະ ເອີ ຂອບໃຈເດີ. ໂດຍ ໂດຍ ຜູ້ໃຫຍ່ຍັງວ່າເຫັນຜູ້ໃດກໍອົດເອົາເນາະ ອັນນີ້ເພິ່ນວ່າລູກຂ້ອຍ ເດັກນ້ອຍມັນ ເພິ່ນວ່າຜູ້ໃດເອົາໃຫ້ອີຫຼ້ານະ ຊ່ຳເວາະ ລຸງແມວໄດ້ລະນີ້ ວ່າຊິຕຽມໄປຂາຍເຄື່ອງຕົວະ. ຄ່ຳແລ້ວໃຫ້ໄປ ໄປຢູ່ແລ້ວ. ເອີ ບໍ່ໄປນີ້ ໄປເຮັດຈັ່ງໃດ ຄ່ຳແລ້ວ ຮ້ອນແດດເດ້. ຫາລູກຢູ່ເຮືອນ ນີ້ເນາະ ເຢັນແລ້ວ. ເອົາ ທາງເຮົາກໍບໍ່ມີຫຍັງຕອບແທນເນາະ. ແມ່ນ ມີແຕ່ຄຳອວຍພອນນີ້ລະ. ຈັ່ງໃດກໍຂໍໃຫ້ແມ່ກົງວາລີກັບເອື້ອຍຈູດີ້ຢູ່ດີມີແຮງເດີ. ຂໍຂອບອົກຂອບໃຈຫຼາຍໆ ຂໍໃຫ້ເອື້ອຍສຸຂະພາບເຂັ້ມແຂງຕະຫຼອດປີຕະຫຼອດໄປ ສາທຸ. ນ້ອງກໍອວຍພອນບໍ່ແຂງປານໃດ. ຢ່າລືມກົດຕິດຕາມເພື່ອເປັນກຳລັງໃຈໃຫ້ຜົມດ້ວຍນະຄັບທຸກຄົນ. ຂອບຄຸນມາກໆ ຄັບ. ເກີດຫຍັງຂຶ້ນນີ້? ກະແຈປ້າເຫ່ຍ. ຊິທຸບເຮືອນບໍ່ດຽວນີ້? ໝໍທິງໂວຍວາຍຫຍັງກິນນີ້? ຢາກເຂົ້າໃນ. ຢາກເຂົ້າໃນ. ອັນໂອ້ຍ ກະແຈໄປໃສຊະປະ? ໂອ້ຍ ໄປເກັບອັນຢານາງແລ້ວບໍ່ໄດ້ເອົາໄປນຳ ກະຕາໄວ້ໃນ. ກະແຈຢູ່ໃນບໍ່ ຫຼືວ່າມັນເຫ່ຍ? ກະແຈແລ້ວໃສ່ນີ້ ໄປເຫ່ຍໃສ່ໃນຖົງເສື້ອນີ້. ແລ້ວຊິເຮັດແນວໃດບາດນີ້? ຄ້ອນຂ້ອຍແລ້ວຊິໄປອັນນັ້ນ. ມັນຕີບໍ່? ເຂົ້າບໍ່ໄດ້. ຄ້ອນຂ້ອຍຊິມາທຸບຖິ້ມໂລດແຫຼະ. ກາງຄືນກໍນອນຢູ່ນອກພີ້ດອກ. ກະແຈນ້ອຍໆນີ້. ແຕ່ວ່າບໍ່ມີບັນຫາດອກ ຫັກຫຼານ ຕີແລ້ວມັນກໍໃຊ້ບໍ່ໄດ້ແລ້ວບາດນີ້. ໂອ້ຍ ແລ້ວກໍເອົາມາໃໝ່ ຊື້ມາໃໝ່. ມັນເຮັດໄດ້ຊະ ມັນເຂົ້າບໍ່ໄດ້ແລ້ວເນາະ. ເຂົ້າບໍ່ໄດ້ ເຮັດໄດ້. ໂອ້ ລຸງ ປົດຖົງຂ້ອຍຍື່ນມາໃຫ້ແດ່. ບໍ່ ຂ້ອຍກ່ອນ ຈັ່ງຮອດຕາເຈົ້າ ໃສ່ຈັ່ງໃສ່ບໍ່ຈ້ອຍພຸ້ນເດ້. ວ່າດອກ ນີ້ຖົງຂ້ອຍນະ ວ່າຊິໄດ້ອັນ ໄປວຽກກັບເບົາລິກ່ອນ ເພິ່ນຊວນແລ້ວ ເພິ່ນໄປຢູ່ຖ້າຢູ່ລົດແລ້ວ ຈັກເພິ່ນຊິໄປໃສ. ຖົງງາມແທ້ ເຈົ້າວ່າງາມບໍ່ຖົງນີ້? ຖົງມາຈາກຕ່າງປະເທດອາເມລິກາ. ຖ່າຍໄດ້ບໍ່? ໂອ້ ລົດນະ. ອ້າວ ເປັນຫຍັງອັນນີ້? ສຽງບຶ້ມບາດດຽວລຽບຮ້ອຍເລີຍ. ອ້າວ ໄດ້ເລີຍ ຂອບໃຈ ຂອບໃຈ. ຮະ? ດີແລ້ວ ອັນນ່າ ຕອກອອກ ລຽບຮ້ອຍເລີຍບໍ່? ອອກແລ້ວເດ້. ຖິ້ມເລີຍບາດນີ້ເນາະ. ບໍ່ຖິ້ມ ຢ່າໂວຍວາຍອີກເດີ. ຄັນຮ້າຍແມ່ເຖົ້າອີກແບບນັ້ນອີກລະ ແຊ່ມືໃໝ່ ແຊ່ບ່າວຕີ. ອັນເຮັດກ້າວຮ້າວໄປນະເນາະ. ເວົ້າກັບແມ່ໂຕເອງ ແມ່ເຖົ້າໂຕເອງ ເວົ້າກູເວົ້າມຶງ ມັນບໍ່ແມ່ນແນວເນາະ. ໜ້າແມ່ມັນກໍຍັງບໍ່ເຫັນນະ ໄປຫາມື້ ຕາຍແລ້ວແບບນີ້. ເຈົ້າບໍ່ໄດ້ຮ້າຍ ບໍ່ເຄີຍເປັນດຸບໍ່ ໝໍທິງນະ? ເຫິງໆແລ້ວມັນເປັນ. ຢ່າໃຫ້ບ່າວໄດ້ຍິນອີກເດີ ທິງເດີ. ມື້ໜ້ານະ ມາໄດ້ຍິນອີກແບບນີ້. ເອົາມາຫຼາຍບໍ່ຈັກເຮັດແລ້ວ. ເອົາ ບາດນີ້ຊິອັນນັ້ນລະໄດ໋ ໄປປະລະເດີ ບ່າວແອນ. ຂ້ອຍຊິເມືອກ່ອນເດີ ມີວຽກໄປ ເບົາລິຊວນໄປ. ເມືອຄືກັນ. ໂອ້ ຊ່າງວຽງຂີ່ລົດເມືອນຳຫຼັງເດີ ສະພ້ອມຊ່າງຕອນແລງ. ຮະ ບາດນີ້ ໄປ ບ່າວແອນບໍ່ຂີ່ນຳບໍ່ນີ້? ຊິໃຫ້ເຕີມນ້ຳມັນຊ່ອຍຈັກ 50 ຄັນຂີ່ນຳ. ຊິໃຫ້ເອົາລົດຂີ່ນຳບໍ່? ບໍ່ແລ້ວ ມັນຊິລົ້ມໃສ່. ຮະ? ເຂົ້າໄວ້ບໍ່ນີ້? ກວ່າໄຟຟ້າ ເຫຼືອ 19 ເປີເຊັນ ມີ 15. ເອີ ໂອ້ຍ ໃຫ້ເອົາແຫວນລົງມານີ້. ພໍແລ້ວ ຂ້ອຍຮ້ອນແຮງນີ້. ເອົາ ບາດນີ້ ເດີນທາງກ່ອນ ໄປໃສກ່ອນດຽວນີ້? ໄປໂນ່ນ. ຈະຊວນຈັນຈໍຖ່າຍຄລິບກໍບໍ່ຈົບ. ເອົາ ຊັ້ນນະພີ່ນ້ອງເອີຍ ມາແລ້ວຊິຖ່າຍຕໍ່ອີກເດີພີ່ນ້ອງເດີ. ໂອເຄ ພີ່ນ້ອງຄັບ ນ້ອງເອີຍ ມາຮອດເຮືອນຮອດຊານແລ້ວ ໄປຊື້ອັນນີ້ກໍເບົາອີ່ຫຼີ ເບົາອີ່ຫຼີຕົວະ ພາໄປຊື້ອັນນີ້ແລ້ວພັດ ສະບາຍດີ ສະບາຍດີ. ນີ້ ເຈົ້າຂຶ້ນມາພີ້ກ່ອນ. ພາໄປຊື້ນີ້ແລ້ວຕົວະວ່າບໍ່ແມ່ນ ຂອງບ່າວບອດແລ້ວ ແທ້ຈິງມາຮອດແລ້ວເປັນຂອງບ່າວບອດ. ຮຽນກ່ອນເຈົ້ານະ ຂ້ອຍເຊີໄພກໍແລ້ວ ຂ້ອຍຈະຮຽນ ຈະຮຽນນະ ຈຶ່ງຊິໂຈມອັນນັ້ນເມືອນີ້. ບໍ່ໄດ້ນີ້ນະ ມາບອກວິທີກ່ອນເດີ ຊິໂຈມເມືອ ຂອບຄຸນເພິ່ນຊື່ ໄປແລ້ວ ຕົວນີ້ນະຊາຍເດີ. ບີບເຂົ້າບໍ່? ແມ່ນ ແບບນີ້ບໍ່? ເອີ ຊາຍມັນຊິໄດ້ນະ. ຕົວນີ້ກໍເປີດນັ້ນ ອາຍນ້ຳ. ເອີຍ ຢ່າປິດເດີ ເປີດອາຍນ້ຳຕົວນີ້. ຕົວນີ້ລະໝູນມາພີ້ລະອາຍນ້ຳ ໝູນມາທາງນີ້ລະພັດລົມທຳມະດານີ້ ເຫັນແຕ່ວ່າມັນເຢັນນີ້ ເຫັນເດ້ ນ້ຳນີ້ ນ້ຳມັນບົກແລ້ວນີ້. ເຮົາຕ້ອງໃສ່ມັນເຕັມໄວ້ຕະຫຼອດ. ໃສ່ນ້ຳຖອກໃສ່ເທິງໆເລີຍ. ນີ້ເດ້ ມາເບິ່ງລະບົບມັນນີ້. ນີ້ບໍ່? ນີ້ ຄັນມັນຢ່ານັ້ນບາດນີ້ ເຮົາກໍເອົາໄປແຊ່ນ້ຳ ອັນນີ້ກໍແຊ່ຕູ້ເຢັນ. ເອົາ ເອົາກິນ ມັນໜາວ. ປາກິ ເມືອໄປ. ໄປເມືອ. ເອົາ ຜົນສຸດທ້າຍເປັນຂອງບ່າວບອດ. ໂດຍ ຂອບໃຈບ່າວລິເດີ. ຝາກຖືກ້ອງໃຫ້ພໍ່ ຢາກຍັງເອົາພາບພໍ່ຊິງຸ້ມເມືອລະ. ນີ້ພີ່ນ້ອງ ບ່າວລິຕົວະແທ້ຕົວະວ່າ. ເມື່ອກີ້ເອົາເມືອໄວ້ເດີ ແກັດເດີ. ບ່າວບອດ ທ່ານໃສ່ເສື້ອຜ້າ ມາແຕ່ບ້ານຕັ້ງແຕ່ຊວນເຂົ້າເຊໂນ ວ່າເພິ່ນຊວນໄປຫຍັງ ທີ່ແທ້ລະເພິ່ນຊວນໄປເອົາອັນນີ້ ໄປເມືອ. ໄປເດີລູກເອີຍ. ເຮີ້ຍ ເປີດປະຕູນະ ໂຕໃຫຍ່ເດ້. ບໍ່ມີໜ້າບ້ານນັ່ງເອົາຕິ. ຂາຍເບິດສອງ. ວ້າ ອີຫຼ້າໄດ້ດີໃຈນະລູກ ວ່າແຕ່ວ່ານ້ອງພູໄດ້ຜູ້ດຽວ ໜ້າຈ່ອຍໄປດູຂ້ອຍຈົນລູກ ເອີ ເວົ້າໄດ້ຕົວະຂ້ອຍກໍໄດ້. ພາກັນໜ້າຈ່ອຍເບິດຄອບຄົວຢ່າງຫົວເດ້ເນາະ. ຢ່າເຮັດລູກໂຊກນະ. ມາແຕ່ມາລອງເປີດເບິ່ງດູ. ບໍ່ໄດ້ເປີດພັດລົມນີ້ຊ້ຳຂ້າງໄຟ ກ້ອງນະ. ນີ້ພີ່ນ້ອງເອີຍ ມາຮອດເຮືອນຮອດຊານແລ້ວ. ຢ່າຖືບນະ. ເພິ່ນບໍ່ບາດນີ້ ໄດ້ພັດລົມແລ້ວນະ. ຮະ ເພິ່ນບໍ່ ເພິ່ນບໍ່ ເບິ່ງ. ວ້າວ ເປີດລອງນະ ເປີດພັດລົມນີ້ຈະມາຂ້າງມັນບໍ່ ເນາະ. ອັນນີ້ກໍຂອງອ້າຍນ້ຳແຂງກ່ອນເອົາ ອ້າຍນ້ຳແຂງໃສ່ຖົງຢາງ. ເອີ ໄປເອົານ້ຳແຂງ ຊື້ນ້ຳແຂງມາ. ດຽວມາປະໃສ່ເທິງນີ້ ຊື້ນ້ຳແຂງນີ້ຊັ້ນ ອ້າຍໃສ່ຖົງຢາງໃຫ້ມັນແຂງຫັ້ນນະ. ເອີ ດຽວມາປະນີ້ ໃສ່ຖົງໃຫ້ນ້ຳແຂງນະ. ເອີ ບໍ່ ນະ ປະໃສ່ນີ້ ແລ້ວເຮົາຈັ່ງເຂົ້າ. ເຄີຍໃຊ້ຄັ້ງແລກໃນຊີວິດເດ້ ຄັນແມ່ນແມ່ເອື້ອຍຈູລີກັບແມ່ກໍບໍ່ຊື້ໃຫ້ ແມ່ບໍ່ໄດ້. ແມ່ກົງວາລີ ຄືເວົ້ານີ້ຕົວະຈົນນັ້ນ ພີ່ນ້ອງ ເອົາແຕ່ຄູ່ນີ້ ອ້າຍນີ້ ຕົວະກັນ. ມື້ນັ້ນກໍຕົວະເຊີໄພເຄື່ອງຊັກຜ້າ ມານີ້ເຊີໄພນີ້ ເພິ່ນວ່າຊື້ມາໃຫ້ຍ່າກັບຊື້ມາໃຫ້ເພິ່ນເອງເດ້ ອັນນີ້ນະ. ເຮັດໄປ. ເອົ້າ ເອົາແນວມາຊວນເນາະ. ເອີ ດີໃຈເດ້ເນາະລູກ. ລູກເກືອບໄຫ້ ລູກກໍໄດ້ ໄດ້ແລ້ວບາດນີ້. ເອີ ລູກສາວອີກ ລູກສາວແລ້ວໜ້າຈ່ອຍໄປວ່າແຕ່ນ້ອງອຸ້ມດີໄດ້. ຢ່າເຮັດລົມຊິເພນະ ເຮົາແລ້ວຈັ່ງອັນເປີດ ເບິ່ງພໍ່ຊິລອງນີ້ ເບິ່ງເດີ ເບິ່ງ ເບິ່ງ. ສຽບເທົ້າລູກ ໄວ້ພັດໝາແດງ ນອນ. ເອີຍ ໄປນັ່ງເຂົ້າຕູ້ແມ່ລູກ ເອົານ້ຳໃສ່ໃຫ້ລາວ ເອົານ້ຳໃສ່ໃຫ້ລາວຕິບໍ? ຮະ? ເອົານ້ຳໃສ່ເດີ. ເອົາ ບໍ່ໃສ່ນ້ຳມັນກໍຊິໄດ້ຢູ່ບໍ? ຮະ? ບໍ່ໃສ່ນ້ຳແຂງມັນກໍຊິໄດ້ຢູ່ບໍພັນ? ເອີ ໄດ້ເບິດແລ້ວເນາະ ກັບພາບຂອງມັນກ່ອນຊື່ເນາະ. ນີ້ເຂົ້າແຮງວ່າຈະວ່າ ແບບຢາກໃສ່ໄດ້ນີ້ ແນວໃດນີ້ ແບບຢາກໃສ່ໄດ້ນີ້ ຂ້ອຍໄດ້ຍັງຕາຍນະ ບໍ່ໄດ້ໄດ້ເລີຍໄດ້ແຕ່ເຮົານະ. ສຽບແບບໃດນີ້? ອ້າວ ເຢັນເດ້. ບໍ່ເຢັນປານໃດ. ຍັງບໍ່ໄດ້ໃສ່ນ້ຳແຂງ. ອີຫຼ້າ ໄດ້ບາດ. ພັດລົມທຳມະດາຕົວນີ້ ຊາຢູ່ຕົວນີ້ ນີ້ເດ້ ເຢ້ ລອງນັ່ງເບິ່ງດູ ເຢັນແຮງຂະໜາດນີ້. ອຸ່ນ ເຢັນ ອຸ່ນ ພະ ເປົ່າພັດລົມໃຫ້ເຫື່ອຊັກຄືເກົ່າ. ປ້າ ແຕ່ແຮງເລີຍ. ເຮີ້ຍ ມາຕົງໃຫ້ເບິ່ງດູ. ລົມແຮງຢູ່ເນາະ. ເອົາຂ້າງໃນມຸ້ງກໍສະບາຍ ບໍ່ຕ້ອງຢ້ານມັນນັ້ນຫັກມຸ້ງເນາະ. ອີຫຼ້າດີໃຈຫຼາຍນະ ເດີ ຂອບໃຈເດີ. ໂດຍ ໂດຍ ຕົວນີ້ວ່າ ອີແມ່ຍັງວ່າເຫັນຜູ້ໃດກໍອົດເອົາເນາະ ອັນນີ້ເພິ່ນວ່າລູກຂ້ອຍ ເດັກນ້ອຍມັນ ເພິ່ນບອກຜູ້ໃດເອົາໃຫ້ອີຫຼ້ານະ ຊ່ຳບໍ່? ລຸງແມວໄດ້ລະນີ້ ວ່າຊິຕຽມໄປຂາຍເຄື່ອງຕົວະ. ຄ່ຳແລ້ວໃຫ້ໄປ ໄປແລ້ວ. ບໍ່ໄປເດ້ ໄປເຮັດຈັ່ງໃດ ຄ່ຳແລ້ວ ຮ້ອນແດດເດ້. ຫາລູກຢູ່ເຮືອນ ໄປຫາມາແຕ່ວຽກເມື່ອຍກໍເລີຍໄປຂາຍເຄື່ອງນັ້ນແຫຼະ. ຮະ ເອົານ້ຳມາຖອດໃສ່ລູກ. ເລັວໆໆ ຕີນມັນ ແລ້ວຈະຂັນຕີນໃຫ້. ມີຕີນມັນເອົາຕິດໃສ່ນະ. ແລ້ວຈະຂັນໃສ່. ເບິ່ງມັນຄວ່ຳຖືກປລັກໄຟນະ. ໃສ່ນ້ຳຫຍັງກໍໄດ້ ເພາະວ່າຄືນ້ຳສະອາດ. ນ້ຳເຢັນເລີຍ. ລະວັງໄຟຊັອດໄດ໋. ເອົາໄປຕັກເອງ. ເຢ້ ລົງແລ້ວ. ອ້າຍກັບນ້ອງກໍດີໃຈແຮງ. ນີ້ລະພີ່ນ້ອງເອີຍ ເວົ້າອີ່ຫຼີ ຕົວະແທ້ຕົວະວ່າ ຕົວະອີ່ຫຼີອະຫຼໍ. ຮ້ອນເດ້ ໂອ້ຍ ມານຳຂ້ອຍເນາະ ອ້າຍ ຄັກເດ້ ມອດໄວ້ເດີ ພັດລົມຮ້ອນນີ້ນະ. ຮະ? ມອດໄວ້ ພັດລົມນີ້. ຍ່າເອົາກໍໄດ້ເນາະ ດີໃຈ ເຢ້. ອີຫຼ້າວ່າໃຜຊື້ໃຫ້ນີ້ ແມ່ນບໍ່? ວ່າໂອ້ ເຫັນໂອ້ຊື້ມາ. ເບິ່ງໆ ມັນບໍ່ລາໄດ້. ອີຫຼ້າຂອບໃຈເອົາໂອ້ແລ້ວລູກ. ໂອ້ຍ ຢ້ານໄຟຊັອດເດ້ ຄ່ອຍໄປເດ້. ເອົາເອີຍ. ອ້າວ ເອົາອີກ ຍັງພໍນະ. ບໍ່ ພາຊິເບິ່ງນີ້ເນາະ. ເຢັນເດ້. ເຢັນແລ້ວແນວມັນ ນ້ຳມັນໃສ່ນ້ຳແຂງເດ້ນີ້. ເຢັນນະ. ມອດໄວ້ ມາແລ້ວແມ່ນີ້ ລູກເຂົາໄດ້ນີ້ ເຂົາກໍດີໃຈເນາະ. ມັນມີບໍ່ ມັນເຢັນເດ້ ເຂົາກໍດີໃຈຢູ່ ບໍ່ດີໃຈຊ່ຳເຄື່ອງຊັກຜ້າ. ດຽວ ມັນມີຜົນປະໂຫຍດ ກໍດີໃຈເພິ່ນແຫຼະ ໂຕໃດກໍໄດ້ຂ້ອຍ. ຕະ ພີ່ນ້ອງເອີຍ ຄັກລະບາດນະ. ເຈົ້າກໍດີໃຈໃຊ່ໄໝ? ດີໃຈລູກ ດີໃຈ. ໂອ້ຍ ໄດ້ຂອງຈາກເອື້ອຍຈູດີກັບແມ່ເນາະ. ແມ່ກົງວາລີ ເພິ່ນຊື້ໃຫ້ກັບເອື້ອຍຈູລີ. ວ້າວ ຄັກແຮງອີ່ຫຼີອັນນີ້ເນາະ. ຮູ້ສຶກແບບ ມາເຖົ້າ ມານັ່ງຂອບໃຈເພິ່ນ ມານັ່ງ. ມາລະ ມາ. ເອົາ ມານັ່ງເບິດຄູ່ຄົນເຮົານະ. ເອົາແບບປລັກໄຟພ້ອມຕິ. ຄືປຽກໄປແລ້ວນີ້ນະ ເປື້ອນເດ້. ໃຊ່ ເຮັດນ້ຳເຮັດໃສ່ ຢ່າມັນ. ນີ້ ພັດລົມພ້ອມ. ໂອ້ຍ ນັ່ງລົງ. ເປື້ອນ. ມື້ນີ້ເດັກນ້ອຍມີໃສ່ເຫຼົ່ານີ້ກໍໄດ້ມາຮອດ. ມານັ່ງລົງອີ່ລະ ອ້າຍມາໄໝ? ໄປໄວ້ ຂອບຄຸນເພິ່ນກ່ອນ. ສະບາຍດີ. ມອບໄວ້. ສະບາຍດີ ສະບາຍດີ. ມອບໄວ້ເລີຍ. ລູກສາວ ລູກຊາຍ ເມຍ ສີ່ຄົນໃນຄອບຄົວເຮົາເນາະ. ໂດຍ ເອົາ ບາດນີ້ກໍເປັນຄັ້ງທີສອງ ຖືກເຊີໄພຣສ໌ເນາະ. ເນາະ. ເຫັນໂດຍໃຈຊິວາຍນີ້ກໍໄດ້. ທີແລກຂ້ອຍບໍ່ຮູ້ໃດ ເບົາລິຊວນເຂົ້າເຊໂນໄປນະ ວ່າໄປຊື້ເຄື່ອງໃຫ້ເພິ່ນ ເພິ່ນວ່າຊື້ເຄື່ອງໃຫ້ ວ່າຢູ່ ເຈົ້າຄືເອົາລົດໃຫຍ່ໄປແຕ່ເຊົ້າ ແຕ່ເກົ່າເຈົ້າລົດຈັກໄປ ໄປແຖວໃກ້ ຍ້ອນເພິ່ນຊວນເອົາໄປເນາະ ກໍຄືໄດ້ພັດລົມອາຍນ້ຳ ເຢັນດີເນາະ ເຢັນແຮງ. ເອົາ ທາງເຮົາກໍບໍ່ມີຫຍັງຕອບແທນເນາະ. ແມ່ນ ມີແຕ່ຄຳອວຍພອນນີ້ລະ. ຈັ່ງໃດກໍຂໍໃຫ້ແມ່ກົງວາລີກັບເອື້ອຍຕູດີຢູ່ດີມີແຮງເດີ ຂໍຂອບອົກຂອບໃຈຫຼາຍໆ ຂໍໃຫ້ເອື້ອຍສຸຂະພາບເຂັ້ມແຂງຕະຫຼອດປີຕະຫຼອດໄປ ສາທຸ. ນ້ອງກໍອວຍພອນບໍ່ແຂງປານໃດ. ໂດຍ ຈັ່ງໃດກໍຂອບໃຈດ້ວຍໃຈ ຈາກໃຈອີ່ຫຼີເນາະ. ເບົາໂອລິຕົວະຈົນບ່າວບອດໜ້າລ້າໄປ ຕົວະວ່າແຕ່ ເຊີໄພອີ່ຫຼີ ຈົນນາທີຊິຍື່ນໃສ່ມືລະຈັ່ງບອກ ເອົາຫັ້ນນະ ໂພດໂພເນາະ. ຢ່າເຮັດແບບນັ້ນລູກ ນັ່ງເຈືອໆ ນັ່ງເຈືອ ໆ ວ່າຊິບອກກັນແດ່ ຫຼືຄັນບອກມັນບໍ່ເຊີໄພບໍ່ໝໍກໍໄດ້. ແມ່ນ ຂ້ອຍເລີຍເຮັດ ເຈົ້າມາເອີ້ນຢູ່ຫັ້ນວ່າ ເອົາ ເບົາລິເອີ້ນມາ ໃຫ້ໄປເອີ້ນມາເບິ່ງ ເອີ້ນໄປເບິ່ງ ເພິ່ນວ່າເອີ້ນມາເບິ່ງແດ່. ເຫັນຢູ່ພັດລົມອາຍນ້ຳ ຄິດວ່າ ເອົາ ໂອ້ ລາວເວົ້າຢູ່ວ່າຊິໄປຊື້ພັດລົມອາຍນ້ຳໃຫ້ນ້ອງທູທີ ຄິດວ່າບໍ່ແມ່ນຂອງເຮົາເນາະ ຄິດວ່າບໍ່ແມ່ນຂອງຕົວເອງ. ແມ່ນ ແລ້ວມາ ແລ້ວມັນວ່າສາມເຄື່ອງ ແລ້ວລາວຍັງຕົວະອີກຢູ່ ນາທີຊິເອົາໃຫ້ໄດ້ຍັງຕົວະຢູ່ ລູກເຮົາຈະຊິໃຫ້ເນາະ. ແມ່ນນີ້ລະ ຈົນໜ້າລ້າໄປ. ຫຼ້າຢາກໄດ້ແຮງເດ້ ແລ້ວເອົາໃຫ້ໜຶ່ງເດ້. ອີ່ຫຼ້າຂອບໃຈ ເອົາແລ້ວລູກ ເອົາ ອີ່ຫຼ້າຂອບໃຈແມ່ຈູລີກັບອັນແມ່ກົງວາລີແດ່ ອີ່ຫຼ້ານະເອີ້ນແມ່ ຂອບໃຈເດີ. ຂອບໃຈ ລູກສາວ ຕາຮັກ ຕາຮັກ. ຂອບໃຈເພິ່ນແດ່ກ່ອນລູກ. ຂອບໃຈເດີ ແມ່ເດີ. ເອົາ ລູກກໍຍັງເວົ້າບໍ່ເກັ່ງພີ່ນ້ອງ ຍັງບໍ່ໄດ້ເຂົ້າໂຮງຮຽນຢູ່ເນາະ. ເອົາ ມີແຕ່ວ່າເຮົາຖືກເຊີໄພສອງອັນຢ່າງນີ້ກໍ ໂອ້ ອັນນີ້ກໍເທົ່າໃດຢ່າວ່ານະ ເປັນໝື່ນ ບໍ່ແລ້ວ ບໍ່ແພງປານນັ້ນດອກ. ຂ້ອຍກໍບໍ່ຈັກລາຄານຳເບົາລິຊ້ຳ. ຄົງບໍ່ໄດ້ວ່າເປັນຂອງຕົວເອງຢູ່ເນາະ ລາວເຊີໄພແຮງ. ຂ້ອຍເປັນບໍ່ຮຽນ ລາວບອກໃຫ້ຮຽນດູ ລາວວ່າບໍ່ຮຽນແລ້ວວ່າ ມັນເຮົາໃຫ້ຊື້ເຮົາກໍບໍ່ກ້າຊື້ຄືກັນແລ້ວເນາະ. ມັນບໍ່ມີເງິນຊິໝູນນະໄປ ບໍ່ກ້າຊື້ ຂ້ອຍ ຄັນມີເຮົາຊິເຮັດແນວອື່ນກ່ອນພີ່ນ້ອງ ຍັງຫຼາຍອັນຢູ່ຂາດເຂີນໃນຄອບຄົວກໍໄດ້ເນາະ ແຕ່ວ່າເຮົາກໍຊິສູ້ໄປ ມາເຫັນຄອບຄົວມີຄວາມສຸກ ເຮົາກໍດີໃຈ. ມາມື້ນີ້ເມຍ ລູກເມຍກໍເອົາລູກ ປົກກະຕິກໍມື້ໃດເມຍໄປຂາຍເຄື່ອງກໍ ໄປນຳຍ່າເນາະ ໄປຢູ່ນຳຍ່າ ລູກສອງຄົນນີ້ ພີ່ນ້ອງເອີຍ. ວານນີ້ເຫັນນ້ອງທູໄດ້ພັດລົມອາຍນ້ຳ ກໍຢາກໄດ້ຄືເພິ່ນ. ອ້າວ ຊື້ມາແຕ່ວານນີ້ຕິຂອງລາວນະ ຕົວໜຶ່ງ. ມື້ນີ້ເພິ່ນໄປຊື້ອີກສອງ ຄິດວ່າມັນໝົດນັ້ນກັນແລ້ວ ເພິ່ນໄປຊື້ອີກຊິດອກ. ຂອງຍ່າອັນໜຶ່ງບາດນີ້ ຂອງບ່າວໂອລິອັນໜຶ່ງ. ແລ້ວອີ່ຫຼ້າຊິເມືອນອນນຳຍ່າ ອັນຍ່າກໍມີຄືກັນເດ້ ແລ້ວອີ່ຫຼ້າເມືອເລົ່າຍ່າ ແລ້ວອີ່ຫຼ້າກໍໄດ້ຄືກັນເດີ. ຍ່າເຮົາກໍບໍ່ຮ້ອນກໍດອແລ້ວບາດນີ້. ເອົາ ພີ່ນ້ອງ ຄລິບນີ້ກໍບໍ່ໄດ້ຖ່າຍຍືດຍາວ ມັນແມ່ນດີໃຈເອງ ຊ້ຳແມ່ດີໃຈໃນຕູ້ຊັກຜ້າ ອັນນີ້ກໍດີໃຈຄືກັນ ພູມໃຈເຫັນລູກມີຄວາມສຸກ ເຮົາກໍມີຄວາມສຸກນຳເນາະ. ເອົາ ໂອເຄເດີ ຈັ່ງໃດກໍຂໍໃຫ້ແມ່ທັງສອງເອື້ອຍຢູ່ດີມີແຮງເດີ. ໂດຍ ສະບາຍດີເດີ. ສຳລັບຄລິບນີ້ຊິຂໍຈົບຄລິບເທົ່ານີ້ລະ ຈັ່ງໃດກໍຂໍໃຫ້ເພິ່ນອາຍຸໝັ້ນຂວັນຍືນ ອາຍຸເປັນໝື່ນໆປີເດີ ສາທຸ. ເອົາ ບາດຂໍຈົບຄລິບແລ້ວລູກເອີຍ. ນີ້ ເຢັນໃນລະ ເຢັນເດ້. ເຮືອນບັດເຮືອນຊັ້ນດຽວ ມັນບໍ່ແມ່ນເຮືອນສອງຊັ້ນ. ມຸງບັດມຸງອລູມິນຽມມັນຮ້ອນ ເຂົ້າມາແລ້ວມັນຮ້ອນ. ຖ້າແມ່ນກະເບື້ອງ ຈັ່ງວ່າຊິເຢັນເນາະ ມຸງກະເບື້ອງນະ ຊາຂ້ອຍ ບໍ່ແຫຼະ ຄັນໃສ່ເພດານມັນກໍເຢັນແຫຼະ. ນ້ຳນະ ອີ່ຫຼ້າດີໃຈແຮງບໍ່? ດີໃຈແລ້ວນົບມືອີກບາດໜຶ່ງ. ເອົາ ບາດໃນຄລິບນີ້ຊິໄດ້ຈົບພຽງເທົ່ານີ້ແຫຼະ. ຫ້ອງບໍ່ບອດເຮັດເອງ ອັນນັ້ນລະພີ່ນ້ອງ ເອົາເຮັດໄມ້ ດຽວພັນປີກ່ອນ ຫຼາຍປີກ່ອນຊິມ້າງຝາມັນມາເຮັດຕຽງ ແລ້ວຊິກໍ່ຫ້ອງໃຫ້ລູກນອນ ເພາະວ່າລູກກໍໃຫຍ່ແລ້ວ ນອນນຳກັນກັບພໍ່ແມ່ກໍຊິບໍ່ຄື ຕ້ອງເຮັດຫ້ອງໜຶ່ງ. ລູກສາວຫ້ອງໜຶ່ງ ພໍ່ແມ່ຫ້ອງໜຶ່ງ ມັນຈັ່ງຖືກເຮືອນ. ເຮົາເວົ້າຄວາມຝັນຊື່ໆດອກພີ່ນ້ອງເອີຍ. ເອົາ ບາດນີ້ ໜ້າບ້ານບ່າວບອດນີ້ມັນວັດພີ່ນ້ອງເອີຍ ຢູ່ວັດ ຄອຍເຫັນວັດ. ເບິ່ງ ພໍ່ຊິສອນວິທີການມ້ອນນີ້. ນີ້ ອີ່ຫຼ້າ ນີ້ ເຫັນບໍ່ ນີ້ນະ ຕົ້ມອັນນີ້ມັນ ທຳອິດໄປຊື້ເລກ 0 ກໍມ້ອນ ອັນນີ້ເຫັນບໍ່ ເລກ 0 ທຳອິດໄປຊື້ເລກ 1 ມັນກໍເປີດ. ນີ້ຊື້ເລກ 2 ກໍເປີດ ນີ້ຊື້ເລກ 3 ກໍເປີດ. ນີ້ກໍມ້ອນເລກ 0 ເຫັນບໍ່ ນີ້ເອົາ ອັນນີ້ນະ ມາຊື້ເລກ 0 ອະໄລ 0 ທາງໃດກໍໄດ້. ນີ້ ຈື່ໄວ້ເດີ. ເອົາ ລອງເປີດເບິ່ງດູ ເປັນບໍ່? ເປີດໂລດທາງໃດກໍໄດ້. ຕື່ນແຮງພີ່ນ້ອງເອີຍ. ໂອເຄ ບາດນີ້ພີ່ນ້ອງ ຄລິບນີ້ຂໍຈົບຊ່ຳນີ້ເດີພີ່ນ້ອງເດີ.